ສານໂຕປາ ສານໂຕປາແບບນີ້ເນາະ. ໄດ້ໃບໝາກພ້າວມາສອງໃບ ເອົາມາວຽນອ້ອມນິ້ວມືເຮົາສອງລອບ ວຽນອ້ອມປະມານນີ້. ເຮົາໄດ້ແບບນີ້ແລ້ວ ເຮົາກໍເອົາໃບທີສອງນຳມາ ໃບທີສອງນີ້ມາທົບເຄິ່ງ ເອົາມາທົບເຄິ່ງ ແລ້ວກໍສອດເຂົ້າຢູ່ໃນວົງນີ້ ສອດຢູ່ໃນບ່ວງນີ້ເນາະ. ສອດເຂົ້າໄປແລ້ວກໍມາກວມເອົາໂຕນີ້ ມາກວມເອົາໂຕທີສອງນີ້. ຫຼັງຈາກກວມເອົາແບບນີ້ແລ້ວ ເຮົາກໍເອົາໃບທີ່ຢູ່ເບື້ອງລຸ່ມຝັ່ງນັ້ນເນາະ ມາສອດເຂົ້ານີ້ ສອດໄປໃນນີ້ເນາະ. ສອດແລ້ວເຮົາກໍປີ້ນດ້ານມາທາງນີ້ ອວຍມາຂ້າງນີ້ ອວຍມາຂ້າງນີ້ເນາະ. ແລ້ວເຮົາກໍເອົາໃບທີ່ມັນເດ່ມາເບື້ອງຊ້າຍນີ້ ສອດເຂົ້າໄປນີ້ ສອດແລ້ວກໍດຶງ. ນີ້ຂັ້ນຕອນທີໜຶ່ງນີ້ ເຮົາກໍສານໄດ້ປະມານນີ້ ແລ້ວເຮົາກໍມາດຶງ ຄ່ອຍຈັດຄ່ອຍແປງເນາະ. ໃບໝາກພ້າວຂ້ອຍມັນຊິບໍ່ງາມປານໃດເນາະ ມັນອອກດ່າງ ເປັນຕົ້ນທີ່ມັນບໍ່ງາມປານໃດເນາະ. ທຳມະດາຕ້ອງໄດ້ໃບໝາກພ້າວສີຂຽວງາມ ອັນນີ້ມັນຫາບໍ່ໄດ້ເນາະ. ຫຼັງຈາກໄດ້ປະມານນີ້ເນາະ ໄດ້ປະມານນີ້ແລ້ວ ເຮົາກໍມາພັບ ນີ້ໂຕຢູ່ເບື້ອງຊ້າຍນີ້ເນາະ ແລ້ວກໍພັບໂຕເບື້ອງຂວານີ້ເອົາລົງລຸ່ມເນາະ ເອົາລົງລຸ່ມແລ້ວກໍພັບຂຶ້ນມາອີກເນາະ ເອົາລົງລຸ່ມແລ້ວກໍພັບຂຶ້ນມາເທິງ ແລ້ວກໍເອົາເສັ້ນທີ່ເດ່ມາເບື້ອງຂວານີ້ມາສອດ ມາສອດມາແຫຍ່ເຂົ້າບ່ອນນີ້ເນາະ. ສອດເຂົ້າບ່ອນນີ້ ບ່ອນມືເຮົາຊີ້ເຂົ້າໄປນີ້ເນາະ ເອົາສອດມາແບບນີ້ ສອດແລ້ວກໍມາດຶງ ຄ່ອຍໆເນາະພີ່ນ້ອງ ຄ່ອຍດຶງ ດຶງແຕ່ລະສົ້ນ ດຶງແຕ່ລະສົ້ນໃຫ້ມັນກະຊັບ ໃຫ້ມັນຄ່ອຍເຂົ້າກັນເນາະ. ແລ້ວເຮົາປ່ຽນມາເບື້ອງນີ້ ເບື້ອງນີ້ກໍເຮັດຄືກັນ ປ່ຽນມາຝັ່ງນີ້ກໍເຮັດຄືກັນ ພັບໂຕຢູ່ເທິງນັ້ນລົງມາແບບນີ້ ແລ້ວກໍເອົາໂຕທີ່ມັນເດ່ໄປເບື້ອງຂວານະ ພັບລົງມາ ແລ້ວກໍມາສອດ ສອດເຂົ້ານີ້ ສອດເຂົ້ານີ້ ຄ່ອຍໆສອດເຂົ້າເນາະ. ຫຼັງຈາກນີ້ເຮົາກໍດຶງສົ້ນມັນນີ້ ນີ້ຂັ້ນຕອນການສານໝົດເທົ່ານີ້ພີ່ນ້ອງ ມີແຕ່ເຮົາມາດຶງມາຈັດແປງ ມາຈັດມາແປງ ມາດຶງສົ້ນຂອງມັນນີ້ ດຶງແຕ່ລະສົ້ນ ດຶງໃຫ້ມັນເຂົ້າກັນ ເປັນຮູບຊົງໂຕປາ ຈັດແປງແບບນີ້ເນາະ. ໃນເມື່ອມັນໄດ້ປະມານນີ້ແລ້ວ ເຮົາກໍມາຕັດເນາະ ມາຕັດເປັນຂີປາເນາະ. ເຮົາຊິເອົາມີດກະຕັດ ກັນໄກມາຕັດນີ້ ເຮົາຢາກໄດ້ສັ້ນໄດ້ຍາວສ່ຳໃດ ເຮົາກໍຕັດເອົາ ແຕ່ງເອົາເນາະ. ໃບໝາກພ້າວນີ້ຕ້ອງໃຫ້ມັນໃຫຍ່ສະເໝີກັນເນາະ. ຂອງຂ້ອຍນີ້ມັນ ສ່ວນທາງປາຍມັນນ້ອຍ ສ່ວນທາງກົກມັນໃຫຍ່ເນາະ ມັນບໍ່ສະເໝີກັນປານໃດ. ເປັນໃບໝາກພ້າວຂອງຕົ້ນພ້າວທີ່ມັນບໍ່ງາມປານໃດ. ໄດ້ສ່ວນເທິງສ່ວນທາງຫົວມາແລ້ວ ກໍຍັງທາງຫາງມັນເນາະ. ຫາງຂອງມັນເຮົາກໍມາເສີມເຂົ້າແບບນີ້ ເປັນຂີຫາງຂອງມັນ ສອດເຂົ້າເນາະ ເອົາຕົວໄມ້ມາສອດເຂົ້າແບບນີ້ ແລ້ວເຮົາກໍມາຕັດ ເຮົາຕ້ອງການສ່ຳໃດເຮົາກໍຕັດ. ຕັດສ່ວນນີ້ເຮົາກໍຕັດສາກ່ອນຈັ່ງສຽບເຂົ້າ. ຕັດໄດ້ປະມານນີ້ ເຮົາກໍສຽບເຂົ້າໄປຕາມຮອຍເດີມຂອງມັນນີ້ເນາະ ສຽບເຂົ້າໄປເພື່ອໃຫ້ມັນຢູ່. ສຽບເຂົ້າໄປມັນເລິກແດ່ເນາະ ປະ ມານນີ້ມັນກໍຢູ່ແລ້ວ ກໍຈະໄດ້ເປັນຮູບໂຕປາອອກມາແບບນີ້ພີ່ນ້ອງ. ອັນນີ້ສານງ່າຍໆ ສານຄາວດຽວໜຶ່ງເນາະ ສານຄາວດຽວ ສານໜ້ອຍດຽວໜຶ່ງກໍແລ້ວ ເປັນຮູບໂຕປາ. ເຮົາຕ້ອງການຫຼາຍໂຕ ເຮົາກໍເອົາຫຼາຍເນາະ. ເຮົາຕ້ອງການດັດແປງບ່ອນໃດ ຢາກຕັດຢາກເສີມບ່ອນໃດ ເຮົາກໍແຕ່ງໄດ້ ແຕ່ງໄດ້ຕາມໃຈເຮົາເນາະ. ເຮົາກໍຈະໄດ້ໂຕປາອອກມາແບບນີ້. ເຮົາຕ້ອງການຈັກໂຕ ເຮົາກໍສານເອົາ. ນີ້ ໂຕປາແບບນີ້ເນາະ ເຮົາຢາກຕົກແຕ່ງແບບໃດ ເຮົາກໍເຮັດເອົາ. ນີ້ຊິໄດ້ປະມານນີ້ພີ່ນ້ອງ ໄດ້ໂຕປາແລ້ວສາມໂຕ. ພີ່ນ້ອງລອງເອົາໃບໝາກພ້າວມາເຮັດລອງເບິ່ງນະ ເຮັດງ່າຍໆ.